ດົນຕີພື້ນເມືອງຂອງຊົນເຜົ່າຂະແມທາງພາກໃຕ້ຂອງສາທາລະນະລັດສັງຄົມນິຍົມຫວຽດນາມ. ໃນຊ່ວງໄລຍະນີ້, ຢູ່ບັນດາທ້ອງຖິ່ນຂອງຊົນເຜົ່າຂະແມຢູ່ເຂດທົ່ງພຽງລຸ່ມແມ່ນ້ຳຂອງຂອງສາທາລະນະລັດສັງຄົມນິຍົມຫວຽດນາມ ກຳລັງມີຄວາມຟົດຟື້ນດ້ວຍສຽງດົນຕີພື້ນເມືອງຂອງຊົນເຜົ່າ, ເຊິ່ງບັນດາສຽງດົນຕີດັ່ງກ່າວບໍ່ພຽງແຕ່ເປັນການບົ່ງບອກເຖິງລະດູເທດສະການວັນບຸນໃຫ້ເຂົ້າມາເຖິງເທົ່ານັ້ນ, ແຕ່ມັນຍັງໃຫ້ສະແດງເຖິງຄວາມເພີດເພີນມ່ວນຊື່ນ ແລະ ຄວາມຕິດພັນກັບການດຳລົງຊີວິດ ຈິດໃຈຂອງພີ່ນ້ອງປະຊາຊົນຊົນເຜົ່າຂະແມ. ຈາກນັ້ນກໍຍັງໄດ້ສະແດງເຖິງການອະນຸລັກຮັກສາວັດທະນະທຳອັນເປັນມູນເຊື້ອຂອງຊົນເຜົ່າໄວ້ຕື່ມອີກ. ພະອາຈານ ລີຮຸງ ກ່າວວ່າ ເຄື່ອງດົນຕີຊຸດນີ້ແມ່ນເພື່ອຮັບໃຊ້ພໍ່ແມ່ປະຊາຊົນຊົນເຜົ່າຂະແມ. ເມື່ອໄດ້ຍິນສຽງດົນຕີດັງຂຶ້ນຢູ່ສະຖານທີ່ໃດ, ແມ່ນປະຊາຊົນຈະເຂົ້າໃຈວ່າຢູ່ບ່ອນນັ້ນກຳລັງກະກຽມມີບຸນ. ແຕ່ພິເສດແມ່ນບໍ່ມີການຮັບໃຊ້ງານດອງ. ນອກນັ້ນ, ບັນດາງານບຸນນັບແຕ່ງານບຸນໃນວັດໄປຈົນເຖິງຢູ່ເຂດຊຸມຊົນ ແມ່ນມີການຮັບໃຊ້ທັງໝົດ. ປະຊາຊົນຊົນເຜົ່າຂະແມຫຼາຍຄົນຮັບຮູ້ວ່າ ບັນດາເທດສະການການເຮັດບຸນກິນທານ, ພາວະນາເຖິງດວງວິນຍານຍາດ ແລະ ພໍ່ແມ່ ແລະ ເປັນຜູ້ທີ່ລ່ວງລັບໄປນັ້ນ ແມ່ນລ້ວນແລ້ວແຕ່ຕ້ອງໄດ້ໃຊ້ເຄື່ອງດົນຕີພື້ນເມືອງ. ສ່ວນທ້າວ ເລີມມິງຟຸກ ກ່າວວ່າ ປັດຈຸບັນຊົນເຜົ່າຂະແມຂອງພວກຂ້າພະເຈົ້າກໍໄດ້ມີຊີວິດການເປັນຢູ່ນັບມື້ນັບພັດທະນາຂຶ້ນເລື້ອຍໆ. ເມື່ອເດີນທາງໄປທາງໃດກໍຕາມ, ຖ້າໄດ້ຍິນສຽງດົນຕີພື້ນເມືອງນີ້, ພວກເຮົາກໍຈະມີການສະໜັບສະໜູນທັງໃນວັດ ແລະ ນັບເຖິງສິນລະປິນຜູ້ຫຼິ້ນດົນຕີຕື່ມອີກ.